ລົງກວດຮອບສຸດທ້າຍກ່ອນເລີ່ມນຳໃຊ້ເຈັດເສັ້ນທາງປັບທິດການສັນຈອນໃນນະຄອນຫຼວງວຽງຈັນ. ວັນທີ 26 ມັງກອນ 2026, ທ່ານ ສຸກ ວົງສາ ຮອງຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື BRT ພ້ອມດ້ວຍພາກສ່ວນກ່ຽວຂ້ອງ ລົງກວດກາຄວາມພ້ອມຂອງເສັ້ນທາງ ກ່ອນເປີດນຳໃຊ້ເສັ້ນທາງທີ່ມີການປັບປ່ຽນທິດການສັນຈອນເຈັດເສັ້ນທາງໃນນະຄອນຫຼວງວຽງຈັນ. ການກວດກາຄັ້ງນີ້ສຸມໃສ່ການຕິດຕັ້ງປ້າຍຈະລາຈອນ, ການແຕ້ມເສັ້ນ, ການຕິດຕັ້ງໄຟອຳນາດ ແລະ ຄວາມເປັນລະບຽບຮຽບຮ້ອຍໂດຍລວມ. ຜົນການກວດກາພົບວ່າ ເສັ້ນທາງສ່ວນໃຫຍ່ມີຄວາມພ້ອມ, ແຕ່ຍັງມີບາງຈຸດທີ່ຈະຕ້ອງໄດ້ແກ້ໄຂເພີ່ມເຕີມ ເຊັ່ນ ລູກສອນຊີ້ບອກທາງ ແລະ ປ້າຍເຕືອນການສັນຈອນ, ເຊິ່ງຄາດວ່າຈະດຳເນີນການໃຫ້ສຳເລັດໃນໄລຍະອັນໄວນີ້. ສຳລັບເຈັດເສັ້ນທາງທີ່ມີການປັບປ່ຽນທິດການສັນຈອນປະກອບມີ: ໜຶ່ງ, ຖະໜົນດອນຈັນແຄມຂອງ ປັບປ່ຽນຈາກທິດທາງດຽວເປັນສອງທິດທາງ. ສອງ, ຖະໜົນເຈົ້າຟ້າງຸ່ມ ປັບທິດທາງການສັນຈອນໃໝ່. ສາມ, ຖະໜົນໜໍ່ແກ້ວກຸມມານ ແລະ ຖະໜົນມັນທາຕຸລາດ ປັບເປັນສອງທິດທາງ. ສີ່, ຖະໜົນມະໂຫສົດ ເລີ່ມເລນສອງທິດທາງສຳລັບລົດເມ BRT. ຫ້າ, ຖະໜົນກາລີນີ ປັບເປັນການສັນຈອນສອງທິດທາງ, ແຕ່ມີຂໍ້ຈຳກັດການລ້ຽວບາງຈຸດ. ຢ່າງໃດກໍຕາມ, ພາກສ່ວນທີ່ກ່ຽວຂ້ອງຈະມີການຖະແຫຼງຂ່າວ ແລະ ແຈ້ງຂໍ້ມູນລາຍລະອຽດໃຫ້ປະຊາຊົນຮັບຊາບ ກ່ອນເປີດການນຳໃຊ້ເສັ້ນທາງຢ່າງເປັນທາງການໃນໄວໆນີ້.